ສະບາຍດີພີ່ນ້ອງ, ດຽວນີ້ເຮົາກໍອອກມາບ້ານອ້າຍລັດໃຈດີ ຢູ່ບ້ານປາກທາງ. ມື້ນີ້ເຮົາຊິມາເຮັດຣີວິວເຮືອນເພິ່ນເນາະ, ເພາະວ່າມີພີ່ນ້ອງ FC ຫຼາຍຄົນເພິ່ນຄອມເມັນເຂົ້າມາ, ເພິ່ນກໍຢາກຮູ້ວ່າລາຄາເຮືອນຢູ່ປະເທດລາວເປັນແບບໃດເນາະ. ໂອເຄ, ມື້ນີ້ເຮົາຊິມາຖາມອ້າຍລັດໃຈດີເນາະ ວ່າເຮືອນຢູ່ປະເທດລາວເປັນລາຄາແບບໃດ? ຮະ ໂຢ ໂຢ ອ້າຍລັດ ໂຢ ໂຢ ມາ ສະບາຍດີ ມິສເຕີໂຈ ມາຂໍຖາມແດ່. ອັນນີ້ເຮືອນດຽວນີ້ເຈົ້າກຳລັງປຸກເນາະ ຢູ່ທາງຫຼັງພຸ້ນເນາະ ຫຼັງສີຟ້າເນາະ. ແມ່ນລະ ຫຼັງນີ້ປຸກດົນແລ້ວບໍ່ນີ້? ໂຕນີ້ 2021 2021 ປະມານ ໂອ້ ກໍປະມານໄດ້ 4 ປີ 4 ປີເນາະ. ເຮືອນຫຼັງນີ້ກະ ຄັນຊິເວົ້າ ຢູ່ໄດ້ປະມານຈັກຄົນນີ້ ຫຼັງນີ້ນີ້? ໂອ້ ຫຼັງນ້ອຍໆໜຶ່ງ ຫຼັງນ້ອຍໆ. ເບິ່ງ ເຮົາມາເບິ່ງທາງໜ້າ ມາເບິ່ງທາງໜ້າເນາະ. 5 ຄູນ 5 ທາງໃນມີ 5 ຄູນ 5 ນ້ຳ ມີເຮືອນ ມີຈັກຫ້ອງນອນນີ້? ເຈົ້າຕ້ອງໄດ້ເຂົ້າໄປເບິ່ງ ຄັນເປັນແນວນີ້ນະ. ບໍ່ຮົກຕິ? ບໍ່ຮົກຕິທາງໃນ? ເອີ ເບິ່ງໄດ້. ໂອເຄ. ເຮືອນ ອັນນີ້ແມ່ນເຮືອນຜູ້ບ່າວ ເຮືອນຜູ້ບ່າວ. ໂອ້ ປະມານນີ້. ທາງໃນນີ້ກໍຊິມີເຮືອນຄົວເນາະ ອັນນີ້. ເອີ ບ່ອນແຕ່ງກິນ. ດຽວນີ້ເຮົາບໍ່ເຮັດໃສ່ ເຮັດໃໝ່ແລ້ວ ເຮົາບໍ່ເຮັດເຮືອນຄົວໃນນີ້ ເຮັດຢູ່ນອກໝົດບັດນີ້. ໃຫ້ຫ້ອງນີ້ມັນກວ້າງກວ່າເກົ່າ. ອັນນີ້ຫ້ອງຫຍັງນີ້? ໂອ້ ຫ້ອງນ້ຳ ຫຼັງນ້ອຍໆນະ. ໂອ້ ຫ້ອງນ້ຳ ສະໄຕຕ່າງປະເທດ ແລ້ວກໍມີຊາວເວີ. ເອີ ນີ້ ສະໄຕຕ່າງປະເທດ ແມ່ນ ຄືຢູ່ອາເມລິກາເລີຍ ເຂົ້າມາເບິ່ງ. ເອີ ເຫັນຢູ່. ເພາະວ່າເວລາເຮົາອາບນ້ຳມັນຊິບໍ່ປຽກພວກນີ້. ເອີ ຫ້ອງນ້ຳຢູ່ສະໄຕ ຄັກຫຼາຍ ຄັກຫຼາຍ ຕ່າງປະເທດ. ຂ້ອຍມັກໄອເດຍແບບຊີ້ ນ້ອຍ ແຕ່ວ່າມັນແໜ້ນໃນ. ນ້ອຍແໜ້ນໃນເນາະ ນ້ອຍແໜ້ນໃນ. ໂອ້ ອັນນີ້ຊິເປັນອັນ ແຟມິລີເຈົ້າບໍ່ນີ້? ເອີ ຄອບຄົວເດ້. ເພິ່ນຢູ່ໃສ? ຢູ່ອັນ ຢູ່ຕ່າງປະເທດໝົດ ຄືຄົນ ມີແຕ່ພໍ່ນີ້ເສຍແລ້ວ. ໂອ້ ເພິ່ນຢູ່ອາເມລິກາເບິດບໍ່? ແມ່ນ ຢູ່ອາເມລິກາໝົດ. ຢູ່ເມືອງເຟຣສໂນນະ. ກໍແຕກອອກກັນໄປແຕ່ລະບ່ອນແຕ່ລະບ່ອນ. ໂອ້ ມີແຕ່ອ້າຍນີ້ແຫຼະໂຄໂລມາຢູ່ຄົນດຽວ. ມີແຕ່ເພິ່ນມາຢູ່ລາວຄົນດຽວນະ. ນີ້ ອັນນີ້ກໍຫ້ອງນ້ອຍແຕ່ມັນ ໂອ້ ກໍມີຫ້ອງນອນ ມີແອ ທີວີ. ເອີ ອັນນີ້ມັນກ້ອງວົງຈອນ ເຮົາເບິ່ງກ້ອງຢູ່. ໂອ້ ກໍຢູ່ໄດ້ຍ້ອນຢູທູບ ເຮົາເບິ່ງອັນນີ້ກັບຢູທູບ. ກໍບໍ່ເຫງົາ ໃນຫ້ອງນ້ອຍໆ 5 ຄູນ 5. ເອີ 5 ຄູນ 5 ໝົດນີ້ແມ່ນ 5 ຄູນ 5 5 ຄູນ 5 ແມັດເນາະ ຢູ່ທາງໃນເຮືອນ. ໂອ້ ກໍກວ້າງເຕີບຢູ່ທາງໃນນີ້ 5 ຄູນ 5. ສຳລັບເຮົານີ້ ເຮົາຄິດວ່າຢູ່ສອງຜົວເມຍນີ້ພໍດີເພີເຟັກ. ເອີ ເນາະ ແມ່ນລະ ຄັນສອງຜົວເມຍກໍຊິຢາກ ກໍໂອເຄ ແອອັດໜ້ອຍໜຶ່ງ. ແລ້ວເພິ່ນກໍມີວິວງາມ ເຫັນບໍ່ ທາງນອກນີ້ ແຕ່ວ່າເບິ່ງທາງນອກກໍງາມເດ້. ອັນຫຼັງນີ້ນີ້ປຸກປີ 2001 ເນາະ ປະມານນັ້ນ. ແລ້ວບັດນີ້ມີບາງຄົນເພິ່ນຢາກຮູ້ເນາະວ່າ ປຸກເຮືອນສ່ຳນີ້ນະ ປະມານລາຄາເທົ່າໃດ? ແບບ ເອີ ຄ່າວໆ 10 ພັນບໍ່ 20 ພັນບໍ່ ອີ່ຫຍັງ ຫຼືວ່າຈັ່ງໃດ? ຫຼັງນ້ອຍໆ ແຕ່ມັນແພງນຳເຮັດ ເຮົາເຮັດເທີບອອກມາ ຈະເຫັນບໍ່? ໂອ້ ແພງຍ້ອນນີ້ເນາະ ມັນກະສ່ຳເທີບອອກມາແລ້ວ ມີອີກ ເດີເບິ່ງ. ເຮັດເທີບອອກມາແດ່ ມັນບໍ່ມີ ມັນບໍ່ແມ່ນແຕ່ເຮືອນທາງໃນຫັ້ນນະ ເຮົາເຮັດເທີບອອກມາເດ້ ເທີບອອກມາແລ້ວເຮັດເທີບອ້ອມໝົດເລີຍ. ໂອ້ ມັນແພງຍ້ອນນັ້ນເນາະ ປະມານ 10 ປາຍພັນໜ້ອຍໜຶ່ງ. 10 ປາຍພັນໜ້ອຍໜຶ່ງ ໜ້ອຍໜຶ່ງ ອັນກະວ່າ 12 ພັນ 13 ພັນຈັ່ງຊີ້ນະ ປະມານ 12 13 ພັນເນາະ. ເອີ ແລ້ວແຕ່ລະເຄື່ອງອຸປະກອນເຮົາໃຊ້ຂອງແພງຫັ້ນນະ ຂອງຮ້ານ ຂອງມາດຕະຖານຂອງໄທ. ເອີ ອັນນີ້ເປັນສິນຄ້າຂອງດີ. ເອີ ຫຼັງນີ້ເພິ່ນກໍບໍ່ຮູ້ for sure ເພິ່ນວ່າປະມານ 12 ຫາ 13 ພັນໂດລາ. ເອີ ປະມານນັ້ນແຫຼະ. ແລ້ວຕົວນີ້ບ່ອນເຮົາຢູ່ ແລ້ວຫຼັງນີ້ຍັງບໍ່ທັນແລ້ວເນາະ ຕົວນີ້. ເອີ ຕົວນີ້ຊິເປັນເຮືອນຮັບແຂກບັດນີ້ ເຮືອນຮັບແຂກ. ເອີ ໝູ່ມາເດ້ບັດນີ້ ໝູ່ມີບ່ອນຢູ່. ໂອ້ ເອີ ຫຼັງນີ້ກໍຊິສ່ຳກັນກັບຫຼັງນີ້ບໍ່? ແມ່ນໆ ໂຕນີ້ມີຫ້ອງດຽວ. ໂອ້ ໂຕນີ້ຫ້ອງດຽວ. ໄປເຮັດນ້ອຍໆ ເປັນ ມີຮອດສອງຫ້ອງໄດ້ນ້ອຍໆ. ໂຕນີ້ມີສອງຫ້ອງເນາະ. ໂອ້ ເຮົາອັນ ຫຼັງນີ້ນີ້ເພິ່ນວ່າອີກປະມານເດືອນໜຶ່ງແລ້ວເນາະ. ແຕ່ເຮັດລາມໄປເລື້ອຍໆ ແລ້ວນາຍຊ່າງລາວບໍ່ເຮັດໃຫ້ແລ້ວ ລາວໄປໂຕໃໝ່. ຊ່າງເພິ່ນກໍມາທຸກມື້ເນາະ ເພິ່ນມາ. ບໍ່ມາແຕ່ວັນສິນ. ນີ້ເນາະ ເບິ່ງຂ້າງໃນບໍ່ນີ້. ເອົາ ເບິ່ງຂ້າງໃນເບິ່ງ. ໂອ້ ນາຍຊ່າງບໍ່ຮອດພັດລົມນີ້. ນ້ອຍຕາໜ້າຮັກ. ອັນນີ້ຊິເປັນຫ້ອງຮັບແຂກ. ຫ້ອງນ້ອຍ ໆ ຫ້ອງນອນ. ນອນໄດ້ຄົນດຽວເນາະ ສົມມຸດວ່າ ຄົນດຽວນ້ອຍ ໆ. ສົມມຸດວ່າອັນເປັນຊາຍໂສດກໍມາຢູ່ລາວ ມາແຊກັນຢູ່ເນາະ ແຊຫ້ອງ. ໂອ້ ເພິ່ນກໍມີ ຫຼືວ່າເປັນເຮືອນໄມ້ແບບນະ ເຮົາເຮັດ ລອງເຮັດເບິ່ງ. ຄືເຂົາເຈົ້າຢາກເຊົ່າ ເຂົາເຈົ້າຢູ່ກັນສອງຄົນ ແລ້ວເຮົາລອງເຮັດ 5 ຄູນ 5 ແລ້ວເຮັດສອງຫ້ອງເບິ່ງ. ບາງເທື່ອເຂົາເຈົ້າຢາກແຍກກັນຢູ່ຫ້ອງໃຜຫ້ອງມັນ. ເປົ້າໝາຍຂອງເຮົາແມ່ນເຮືອນໃຫ້ເຊົ່າ. ອັນນີ້ແມ່ນແບບຂອງອ້າຍທົດລອງເບິ່ງ. ຖ້າມັນໄດ້ຜົນແລ້ວກໍເຮັດຕຶດໆໆ. ເຮັດແບບນີ້ເລີຍເນາະ. ອັນນີ້ກໍຊິເປັນຫ້ອງນ້ຳ. ໂອ້ ຍັງບໍ່ແລ້ວເທື່ອ. ຫ້ອງນ້ຳຍັງບໍ່ແລ້ວ. ເພິ່ນຍັງບໍ່ທັນໄດ້ໃສ່ຊາວເວີ ໃສ່ໂທເລັດ. ໂອ້ ໂອເຄ ຄັກໆ. ກໍຊິເປັນ ຢູ່ໄດ້ສອງຄົນເນາະ. ເປັນໝູ່ຄູ່ບໍ ອີ່ຫຍັງ ມາຢູ່ນຳກັນ ເຊົ່າຢູ່ນຳກັນເນາະ. ສ່ວນຫຼາຍເຂົາເຈົ້າມາແຊກັນ ແລ້ວຢູ່ຫ້ອງດຽວ. ຢູ່ຈັ່ງຊັ້ນຢູ່ພຸ້ນຫັ້ນນະ. ບັດນີ້ຂ້ອຍລອງ ເຂົາແຊກັນສອງຄົນເດ ລະຈ່າຍຄົນເຄິ່ງຫັ້ນນະ. ກໍລອງເຮັດສອງຫ້ອງລອງເບິ່ງ. ໂອ້ ມັນຊິຕອບໂຈດບໍ່ຫັ້ນນະ. ອັນນີ້ສຳລັບຜູ້ໃດຢາກມານັ່ງຄີມນ້ຳເນາະ. ແຕ່ຢ້ານບັດນັ້ນຊິເຮັດເທີບອອກມາຄືຕົວນັ້ນ ນັ່ງກິນ ໄຂວ້ຂາໄດ້. ນັ່ງກິນເຂົ້າກິນນ້ຳແລ້ວເນາະ ຢູ່ນີ້ສະບາຍ. ເບິ່ງວິວງາມໆ ຢູ່ໜ້າບ້ານຂອງເພິ່ນ. ເຮົາເຮັດໄປແລ້ວກໍ ຕອນນີ້ເຮົາກໍ ມັນລາມໄປເລື້ອຍໆເດ້. ລາມໄປເລື້ອຍໆເນາະ. ຊິເອົາອີກຫ້ອງໜຶ່ງໃສ່ນີ້ບັດ ເຮັດເປັນຫຼັງໜຶ່ງ. ໂອ້ ຊິເຮັດອີກຫຼັງໜຶ່ງ. ອີກຫຼັງໜຶ່ງ. ຫຼັງນີ້ຊິມີຫ້ອງນອນ ແລ້ວກະຫ້ອງນອນດຽວບໍ່? ເປັນຫ້ອງແຖວເລີຍ. ໄຂປະຕູເຂົ້າມາ ແລ້ວກະຊິເປັນເຂົ້າຫ້ອງນ້ຳ. ນີ້ແມ່ນຫ້ອງນ້ຳນີ້. ຫ້ອງນ້ຳ. ອັນນີ້ກະຊິເອົາຕຽງໃສ່ນີ້. ໂອ້ ນອນຈັ່ງຊີ້. ຫ້ອງຢ້ຽມຢູ່ຫັ້ນ ເບິ່ງຄົນມາ. ແລ້ວກະເຮືອນຄົວກະຊິຢູ່ທາງຫຼັງ. ໂອ້ ໂຕສີຟ້າຫັ້ນ ເຮືອນຄົວຢູ່ພີ້ ໂຕສີຟ້ານີ້. ໂອ້ ເຮືອນຄົວຊິຢູ່ທາງຫຼັງພີ້. ບ່ອນອ່າງລ້າງມື. ແຕ່ວ່າຊິໃຫ້ເປັນຂອງໃຜຂອງມັນຫັ້ນນະ. ຫຼັງນັ້ນກະມີເຮືອນຄົວຂອງລາວ. ຫຼັງນີ້ເດ້ ເຮົາຕໍ່ນ້ຳເດ້ ຕໍ່ນ້ຳ ຕໍ່ນ້ຳເສຍໄວ້. ຕໍ່ນ້ຳຢູ່ນີ້ເນາະ. ລ້າງຖ້ວຍຢູ່ນີ້ ຄົວກິນຢູ່ນີ້ ສຳລັບໂຕສີຟ້ານີ້. ສຳລັບໂຕເຮັດໃໝ່ນີ້ ມັນຊິຢູ່ເບື້ອງນັ້ນ. ເບື້ອງນັ້ນ ໂອ້ ກະຊິມັງໝົດເບື້ອງນັ້ນ ແລ້ວກະຊິກໍ່ນີ້ໄປຮອດພຸ້ນ ແລ້ວກະໂບກ ແລ້ວກະທາສີເປັນສີຟ້າຄືໂຕນັ້ນ. ໂອ້ ຫຼັງນີ້ຊິເອົາຢູ່ກ້ອງຕົ້ນໝາກຕ້ອງນີ້ເນາະ. ໂອ້ ຕົ້ນໝາກຕ້ອງນີ້ຕັດອອກ. ຮະ? ຖ້າໃຫ້ກິນໝາກຕ້ອງກ່ອນ. ໂອ້ຍ ຕັດມັນເຮັດຫຍັງຫວາ? ເສຍດາຍເວີຍ. ຫຶ? ເສຍດາຍມັນ ຊິໄປຕັດເຮັດຫຍັງນີ້? ຄັນບໍ່ຕັດນີ້ ຄັນບໍ່ຕັດເຮົາກະໄດ້ສ້ອມເອົາເຄິ່ງໜຶ່ງ. ເອົາແຕ່ເບື້ອງນັ້ນ ເບື້ອງນັ້ນບໍ່ສ້ອມ. ຄັນສ້ອມເອົາແລ້ວເວີຍ ຕົ້ນບັກໃຫຍ່ເວີຍ ເປັນໝາກບັກຫຼາຍ ຕ້ອງໃຫຍ່ຫວານ ສົມຫວານໂຕນີ້. ເສຍດາຍມັນເວີຍ. ໂອ້ 10 ປາຍປີພຸ້ນ ມັນຍັງໃຫຍ່ສ່ຳນີ້. ແຕ່ຄິດຢູ່ ຄັນບໍ່ຕັດລາວອອກ ກະມັນຊິຕັດເບື້ອງນີ້ອອກ ໃຫ້ເຫຼືອເບື້ອງນັ້ນ. ໂອ້ ອັນນີ້ຫີນຊາຍມາລະ. ໂອ້ ຄັນຊິເວົ້າລະ ຫຼັງນີ້ກະຊິເບິດຢູ່ປະມານໝ່ອງ 10 ເທົ່າໃດ ກະວ່າເທົ່າໃດໂຕນີ້? 10 ປາຍພັນໜ້ອຍໜຶ່ງຄືກັນຫັ້ນແຫຼະ. ປະມານ 12 ພັນ 13 ພັນ. ປະມານ 12 13 ພັນໂດລາເນາະ. ແຕ່ເຮົາເຮັດແບບແໜ້ນໜານະ ເຈົ້າເບິ່ງນະ ນີ້ແບບໃສ່ຂອງແພງນະ. ຂອງແໜ້ນໜາຊິມີ. ໂອ້ ເບິ່ງກະສະໄຕງາມຢູ່ ແຕ່ຍັງບໍ່ແລ້ວເທື່ອ. ຍັງບໍ່ແລ້ວໂຕນີ້. ແລ້ວຊິເປັນຄືໄອ້ເຫຼືອງຫັ້ນ. ເຮົາກະເຮັດ ຄ່ອຍເຮັດໄປ. ເງິນເຮົາບໍ່ຫຼາຍເດ້ ເຮົາກໍຄ່ອຍເກັບຫ້ອງແຖວ ແລ້ວກໍ ເກັບໄປນຳ ເຮັດໄປນຳເນາະ ເກັບໄປນຳ ເຮັດໄປນຳ ແລ້ວກໍເຮັດດິນແບ່ງຂາຍນຳຫັ້ນນະ ໄດ້ຂາຍດິນ ເຮັດຂາວໆ ເຮັດແລ້ວ ໝໍນີ້ຂວດຕະຂີ້ຊາຍ ເພິ່ນຈິກໄວ້ບໍ່ໃຫ້ຂວດເດ້ນີ້ນະ ບໍ່ເຮັດ ບໍ່ເຮັດ ເອົາ ໄປ ໃນຊ່າງເພິ່ນຈິກໄວ້ບໍ່ໃຫ້ຂວດ. ໂອ້ ຂີ້ຊາຍກັບຫີນນີ້ຊິເອົາມາໃຫ້ໄວ້ອັນນ່າ ເຮັດກໍ່ສ້າງເຮືອນນີ້ແຫຼະເນາະ ໂຕນີ້ນີ້ ໂອ້ ຊິໄດ້ຖົມໄດ້ເທໄດ້ຫຍັງເດ້ ໄດ້ໃຊ້ຫີນກັບຊາຍ. ແປວ່າປຸກເຮືອນນີ້ ອັນຜູ້ດຽວນີ້ບໍ່ ລາວຊິເຮັດ? ລາວກັບລູກລາວຫັ້ນແຫຼະ ລາວກັບລູກລາວເນາະ ໂອ້ ແປວ່າອັນນ່າ ເຮັດໝົດ ຈົນເປັນຈັ່ງຊີ້ ແຕ່ວ່າເຂົາເຈົ້າຄ່ອຍເຮັດ ຄ່ອຍ ແປວ່າເຈົ້າຮັບເໝົາອັນນ່າ ຄ່າເລເບີຂອງເຂົາເຈົ້າແມ່ນບໍ່? ເອີ ຄ່າ ເຮົາເຮັດເປັນຊ່ວງ ເປັນຊ່ວງ ເອີ ເປັນຊ່ວງຄືອັນ ສານຕັ້ງເສົາ ເສົາໜຶ່ງເທົ່າໃດ ເອີ ແລ້ວກໍເຮັດເປັນເສົາໄປ ເທຄານ ເອີ ເອົາແມັດເທົ່າໃດ ເຮົາກໍຄູນແມັດເອົາ. ແລ້ວເຈົ້າວ່າລາຄາ 12,000 13,000 ໂດລານີ້ ເທິງເຄື່ອງ ເທິງມື ຄ່າມື ຄ່າທຸກຢ່າງບໍ່? ແມ່ນລະ ໂອ້ ກໍດີແລ້ວບໍ່? ເອີ ແຕ່ມັນຫຼັງນ້ອຍກັບບໍ່ຫຼັງໃຫຍ່ ອັນນີ້ ຫຼັງນ້ອຍ ສອງຫຼັງນີ້ມັນທົດລອງເດ້ 5 ຄູນ 5 ເປັນຫ້ອງດຽວນະ ເປັນຈັ່ງໃດ ຂ້ອຍລອງເຮັດເບິ່ງ 5 ຄູນ 5 ສອງຫ້ອງນີ້ຊິເປັນຈັ່ງໃດ ທົດລອງນະ ຄັນມັນຜ່ານແລ້ວເຮົາກໍ ຄັນມີເງິນແລ້ວເຮົາກໍໄປເຮັດຕໍ່ຢູ່ພຸ້ນອີກ ເຮັດອອກມາຫຼາຍໆ ເຮັດລຽນກັນບັດນີ້ ເຮັດໂມດນີ້ເນາະ ເອີ ໂອ້ ແບບນີ້ກໍຄັກໄດ໋ ເຮັດ ເພາະວ່າມັນຊິບໍ່ໄດ້ຕິດກັນເດ້ ເປັນແບບຢູ່ໃຜຢູ່ມັນນະ ເອີ ແຕ່ຄັນເຮັດຕິດກັນນັ້ນ ເຮົາປະຢັດເງິນ ເຮົາປະຢັດ ເພາະວ່າຝາເຮືອນຫຼັງນີ້ເປັນຝາເຮືອນຫ້ອງຫຼັງນີ້ ມັນປະຢັດ ຄັນເຮັດຕິດກັນ ຄັນເຮັດແຍກຈັ່ງຊີ້ນີ້ ງົບຫຼາຍ ແມ່ນໆ ເບິດຫຼາຍ ເຈົ້າເຂົ້າໃຈຢູ່ບໍ່? ເຂົ້າໃຈ ເຂົ້າໃຈ ເອີ ແນວນີ້ນີ້ ແຕ່ວ່າຄັນເຮັດອອກມາລາຄາເຊົ່າກໍຊິແພງກວ່າເກົ່າ ເພາະວ່າມັນເປັນສ່ວນໂຕເດ້ ໂອ້ ແລ້ວກໍເຮືອນນີ້ນີ້ຊິເປັນແບບອັນນ່າ ແບບເຮືອນນັ້ນນະ ຮັບແຂກເນາະ ເຮືອນຮັບແຂກ ແຂກບ້ານແຂກເມືອງມາ ກໍມາຢູ່ນີ້ ໝູ່ຄູ່ມາຢ້ຽມຢາມ ເອີ ອ້າຍເອື້ອຍນ້ອງມາ ແມ່ມາແຕ່ຕ່າງປະເທດ ຢາກໃຫ້ມາຢູ່ ໂອ້ ສົມມຸດວ່າແມ່ເພິ່ນມາແຕ່ອາເມລິກາເນາະ ມາຢ້ຽມຢາມ ຢູ່ນີ້ໂລດນີ້ນະ ໂອ້ ໃຫ້ເພິ່ນມາຢູ່ຫຼັງນີ້ແຫຼະເນາະ ເອີ ແມ່ເພິ່ນກໍຢູ່ເມືອງເຟຣສໂນເນາະ ເອີ ແມ່ມະນີຈັນແຫຼະ ເຟຣສໂນ ແຄລິຟໍເນຍ ເພິ່ນກໍຄົນເຟຣສໂນ ມາຢູ່ຫຼາຍປີແລ້ວ ມາຕັດເປັນສັນຊາດລາວເນາະ ແມ່ນລະ ເປັນສັນຊາດລາວ ເພາະວ່າ ອັນນ່າ ຄັນເຮົາ ສົມມຸດວ່າເຮົາບໍ່ຕັດເປັນສັນຊາດລາວນະ ເປັນສັນຊາດອາເມລິກາ ເຮົາຊິສາມາດຊື້ບໍ່ໄດ້ບໍ່? ບໍ່ໄດ້ ບໍ່ໄດ້ເນາະ ຕ້ອງເປັນສັນຊາດລາວຈຶ່ງໃສ່ຊື່ລາວໄດ້ ໂອ້ ເຮົາພັດພໍດີເຮົາບໍ່ໄດ້ເປັນສັນຊາດອາເມລິກາເທື່ອເດ້ ເຮົາເປັນບັດຂຽວ ແລ້ວກໍມາແລ່ນເອົາສັນຊາດລາວໃໝ່ ນີ້ເດີພີ່ນ້ອງ ແລງໆມາເນາະ ລົມພັດເຢັນ ເພາະວ່າເພິ່ນຢູ່ຄີມນ້ຳນີ້ຄັກຫຼາຍ ຢູ່ແບບທຳມະຊາດ ທຳມະຊາດ. ຫອຍອີກໄດ໋ ເຈົ້າເຫັນຫອຍແລ້ວຫວາ? ຍັງ ຍັງ ຫອຍບັກຫຼາຍເລີຍນະ ນີ້ໆ ເຮົາຊິລົງໄປຖ່າຍຫອຍໃຫ້ ເຮົາໄປ ໂອ້ ຫອຍພັດລົງຊ້ຳ ຟ້າລົງຝົນຕົກຫອຍລົງ ຕົວນີ້ນະ ເດ ບໍ່ເຫັນປານໃດ ນີ້ໆ ເພິ່ນເອົາຄຸຖິ້ມມ້ຽນ ຍ້ອນວ່າຫອຍມັນມາຈັບແມ່ນບໍ່? ເອີ ແລ້ວມັນກໍອອກໄຂ່ອອກຫຍັງ ພຸ້ນ ຫອຍຢູ່ທາງໃນ ອັນນີ້ເປັນໄຂ່ຫອຍວະນີ້ ແມ່ນແລ້ວ ນີ້ເນາະ ໂອ້ ຫອຍລົງ ນີ້ນະ ມິສເຕີໂຈ້ ແທນທີ່ບັກຫຼາຍ ຫອຍມັນມາຈັບນຳຄຸ ໂອ້ ຫຼືວ່ານາຍຊ່າງເກັບໄປກິນໝົດ ໂອ້ ຢ່າງນາຍຊ່າງເຮັດລະນີ້ນະ ເດ້ ມັນຈັບຢູ່ນຳມັນ ແທນທີ່ບັກຫຼາຍໄດ໋ນີ້ ນາຍຊ່າງເພິ່ນກໍຂໍເດ້ ຂໍມາກິນເດີ ນີ້ເນາະ ເພິ່ນກໍມີຕົ້ນກ້ວຍ ຕົວນີ້ມັນກ້ວຍທະນີ ກ້ວຍທະນີວະນີ້ນະ ເອີ ກ້ວຍທະນີເອົາໄວ້ຕຳ ໂອ້ ນີ້ ພຸ້ນຫາກ້ວຍນ້ຳວ້າ ກ້ວຍທຳມະດາ ນີ້ເຮົາຊິມາຖ່າຍໃຫ້ພີ່ນ້ອງ FC ເບິ່ງອີກ ອັນນີ້ແມ່ນຕົ້ນໝາກຫຍັງນີ້ ເປັນດອກນີ້ ຕົ້ນໝາກ ຄັນຄິດບໍ່ຜິດ ມັນໝາກແງວ ໝາກແງວ ໝາກແງວຢູ່ລ້ອມໝາກກະລິ່ງເດ້ ໜ່ວຍມັນແຫຼມໆຫັ້ນເດ້ ເຂົາເຈົ້າດອງ ໂອ້ ນະ ມັນຄືຊິເປັນໝາກຫຼາຍເນາະ ໂອ້ ເຕັມນີ້ແຫຼະ ເບິ່ງດອກ ແຕ່ວ່າແມງວັນມັກໆ ເບິ່ງແມ ມານີ້ແມງວັນເຕັມ ຈັບດອກມັນ ໂອ້ ມັນມັກກິນຕິ ເອີ ແມງວັນມັກຕົ້ນອັນນີ້ ມາຢູ່ເລີຍ ນີ້ໝາກກ້ວຍເປັນໝາກ ປາ. ປາເກືອເຊົ້າແລງ. ເກືອເຊົ້າແລງບໍ? ມີຮຳຖ້ວຍໜຶ່ງ ແລ້ວຫົວອາຫານເມັດນ້ອຍຖ້ວຍໜຶ່ງ ຫົວອາຫານເມັດໃຫຍ່ຖ້ວຍໜຶ່ງ. ຍາມເກືອເຮົາກໍເຄາະນີ້ນຳ ເຄາະແກ້ງໆໆໆ ແລ້ວກໍໂຍນໃຫ້ມັນກິນ. ໂອ້. ບັດນີ້ມັນລຶ້ງ ມັນໄດ້ຍິນສຽງເຄາະແລ້ວມັນມາໂລດເດ້ ມັນລອຍເປັນຄື້ນມາໂລດ. ນີ້ໆ ປາຫຍັງຂະໜາດນັ້ນນະ? ໂອ້ ປາ ປາບຶກ. ກຳລັງໃຫຍ່ເລີຍ ປາບຶກ ປາສະຫວາຍ ປາປາດ ປານິນ. ໝູ່ຄູ່ມາແລ້ວເຮົາກໍເອົາເບັດມາຊິດ ແລ້ວກໍປີ້ງກິນຢູ່ຫັ້ນ ຢູ່ຄິມໜອງຫັ້ນເລີຍ. ໂອ້ ປີ້ງກິນຢູ່ນີ້ເລີຍເນາະ. ເອີ ຢູ່ຄິມໜອງຫັ້ນເລີຍ ມີຖ່ານ ມີຫຍັງ. ໃຫ້ແມ່ບ້ານແລ້ວເນາະ ປີ້ງໃຫ້ເນາະ. ແມ່ນແລ້ວ ແຊບ. ໂອ້ ບ້ານເຮັດແຊບ. ແມ່ບ້ານເຮັດກິນແຊບ. ໂຊກດີໄດ້ແມ່ບ້ານຝີມື ເພິ່ນນະ ຄຸກເທວະດາ. ສີມືມາ ສີມືລາວແຊບ ຄືເຈົ້າຊີມມື້ ແມ່ນໆ ເຮົາໄດ້ກິນ ມື້ນີ້ລາວເຮັດລາບເປັດໃຫ້ກິນນີ້ລະ. ເຮັດລາບເປັດ ເພາະວ່າເຮົາໄປເບິ່ງຄິມໜອງເຮົາມັນມີໝາກປີເດ້. ມີໝາກປີ ແລ້ວໝາກປີມັນເກີດຂຶ້ນມາ ແລ້ວມັນອອກໝາກຫຼາຍໆ ແລ້ວເຮົາຕ້ອງໄດ້ຕັດໝາກປີເດ້. ເຮົາຕ້ອງໄດ້ຕັດໝາກປີອອກ ໝາກກ້ວຍເຮົາມັນຈັ່ງໃຫຍ່ຫັ້ນນະ. ໂອ້ ຄັນປະໄວ້ເລີຍແລ້ວມັນຊິໄປດູດສານອາຫານ ແບບໝາກກ້ວຍຊິບໍ່ໃຫຍ່. ຕ້ອງໄດ້ຕັດໝາກປີອອກ. ໝາກປີເຮົາກໍບໍ່ໄດ້ຖິ້ມ ເຮົາມາເຮັດລາບກິນບັດນີ້ ລາບເປັດ. ນີ້ ແມ່ບ້ານກຳລັງເຮັດລາບເປັດ. ໝູ່ແມ່ບ້ານກໍງາມໆ ເຈົ້າເຫັນແລ້ວບໍ່? ເຫັນແລ້ວ. ເອີ ໝູ່ແມ່ບ້ານຫັ້ນນະ. ແມ່ບ້ານກໍງາມຄືກັນ. ງາມ. ເອີ ແມ່ບ້ານກໍງາມ. ບໍລິເວນນີ້ມີແຕ່ຄົນງາມໆນະ. ມີແຕ່ຄົນງາມໆ ນິໄສກໍດີອີກ. ນິໄສດີ. ເອີ ເຮົາໂຊກດີ ມີແຕ່ຄົນດີໆມາຢູ່ນຳ. ແຕ່ຄັນຄົນບໍ່ດີແລ້ວມັນຢູ່ນະ ບໍ່ໄດ້ບໍ່ດົນ ດຽວກໍໄດ້ໜີໂລດ. ພຸ້ນ ໂອ້ ປາຄໍ່ແລັດເອົາພຸ້ນນະ ເຈົ້າເຫັນບໍ່ຫັ້ນ? ນີ້ໆໆ ເບິ່ງເດີ ມັນ ປາຄໍ່ກ່ອນມັນຊິແລັດງໍຫັ້ນເດ້ ຫາງງໍແລ້ວມັນກໍແລັດ ຈົກ ປາຊິວ. ນີ້ເຫັນບໍ່ ປາຄໍ່ ນີ້ໝໍນັ້ນກຳລັງຊິແລັດ ເຫັນບໍ່ຫັ້ນ? ຈຸດໆໆ ປາໃຫຍ່ກິນປານ້ອຍ. ລາບເປັດ ຄັນລາບແລ້ວກໍຕ້ອງມີແກງນຳ. ວິດີໂອນີ້ກະໂຊໃຫ້ພີ່ນ້ອງ FC ໄດ້ເບິ່ງເນາະ ວ່າລາຄາເຮືອນຢູ່ປະເທດລາວເປັນແບບໃດ. ເຮົາກໍໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງ. ອັນນີ້ກໍຊິເປັນເຮືອນເພິ່ນກຳລັງກໍ່ສ້າງ ອັນນ່າ ໄດ້ດົນແລ້ວບໍ່ນີ້ ສ້າງໂຕນີ້ນີ້? ໂຕນີ້ກໍກຳລັງເຮັດເດ້ ຍັງບໍ່ແລ້ວນີ້. ກຳລັງເຮັດ. ກຳລັງເຮັດ ກຳລັງໃກ້ຊິແລ້ວ. ກຳລັງໃກ້ຊິແລ້ວນະ. ວິດີໂອນີ້ເຮົາກໍໄດ້ມາຖ່າຍໃຫ້ພີ່ນ້ອງໄດ້ເບິ່ງ. ອັນນີ້ກໍຊິເປັນບໍລິເວນບ້ານຂອງລັດໃຈດີເນາະ. ມື້ນີ້ພວກເຮົາກໍເຂົ້າໃຈແລ້ວວ່າລາຄາເຮືອນຢູ່ປະເທດລາວເປັນແບບໃດເນາະ. ເຮືອນຊ່ຳນີ້ ຄັນເຮົາປຸກກໍຊິໃຊ້ເງິນ ເທິງເລເບີ ເທິງອັນນ່າ ເຄື່ອງຂອງປະມານ 12 ຫາ 13 ພັນໂດລາ. ນີ້ເນາະ ມາ ມາ ເພິ່ນປຸກໃສ່ທາງໜ້າໜອງປາ ວິວງາມຫຼາຍ. ໂອເຄ ວິດີໂອນີ້ກໍຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ໄປຍັງບໍ່ໄດ້ ມັນຍັງບໍ່ມືດຄັບ. ແລ້ວກໍເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.